ຂ້ອຍຈົນຊິຮ້ອງຊິໄຫ້ເປັນຫວັດ. ເປັນຫວັດ ເປັນຫວັດກໍຊິໄຫ້ບາດນີ້. ກໍຊິໄຫ້ແລ້ວ ມັນໜັກແຮງ ຫາຍໃຈກໍບໍ່ໄດ້. ໂອ້ ຕອນກາງຄືນ. ມັນຮ້ອນ ຮ້ອນບໍ່? ແມ່ນ ແຕ່ມີແຕ່ເຈັບຄໍນີ້ ໄອ ແລ້ວກໍຈະມູກຊື່ໆ ໄຂ້ມັນບໍ່ໄດ້ ໄຂ້ນະບໍ່ມີ ເປັນຫວັດ ຫວັດລົງຄໍ. ກິນຢາບໍ່ຊະ? ກິນຢານຳຢູ່ບໍ່? ອັນນີ້ກໍໄດ້ ກິນໄດ້. ໝົດເນາະ ມາຕູ້ກໍເບິດ ເປັນເບິດເລີຍ. ແມ່ນ ເຈີສຶກໜັກໄດ໋ຊະນີ້. ແມ່ນ ມີແຕ່ຄຳໄດ້ເຂົ້າຫຼັງໃດນີ້ກໍບໍ່ແມ່ນຂອງຂ້ອຍເນາະ. ໂອ້ ຄັນທໍລະມານແບບນີ້ຕາຍ. ເອົາເນາະພີ່ນ້ອງ ອີຫຼ້າເພິ່ນເຮັດຫຍັງຢູ່ເດ້ພີ່ນ້ອງເອີຍ ຄືຈັ່ງວ່ານັ່ງເສົ້າເຫງົາຫງອຍຢູ່ແທ້ຫັ້ນນະ. ເບິ່ງ ບ່າວຕູນຊິຊູມໃຫ້ເບິ່ງ ພຸ້ນ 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 ໂອ້ ຫວ່າງຕົ້ນຂີ້ເຫຼັກນະ ເຫັນບໍ່? ຢູ່ກັບໃຜນັ້ນນະ ເຫັນບໍ່ພີ່ນ້ອງນະ? ເພິ່ນວ່າເພິ່ນລີ້ລະບ່າວໄດ໋ຫັ້ນເນາະ. ເອົາເນາະພີ່ນ້ອງເນາະ ພົບເຈີກັນກັບບ່າວຕູນໃນຄລິບນີ້ ຫຼາຍຜູ້ຫຼາຍຄົນເພິ່ນກໍວ່າບ່າວຕູນວ່າຊັ້ນ ຫຼືວ່າເພິ່ນເຫັນທາງບ່າວຕູນມາແວະຢ້ຽມຢາມຖາມຂ່າວທາງອີຫຼ້າເພິ່ນລຸບໍ່ ຫຼືວ່າຈັ່ງໃດ ເປັນຍາດກັນບໍ່ວ່າຊັ້ນເນາະ. ກໍບໍ່ແມ່ນພີ່ນ້ອງເອີຍ ກໍບໍ່ແມ່ນວ່າຍາດດອກເນາະ ກໍເປັນທາງເຂດທີ່ເຮົາ ທີມງານເຮົາໄດ້ຊ່ວຍເຫຼືອນີ້ແຫຼະເນາະ ກໍແວະວຽນມາຢ້ຽມຢາມຖາມຂ່າວ ຄືຈັ່ງຊີ້ແຫຼະ ທາງພໍ່ເພິ່ນມາມື້ວານນີ້ກໍພໍໄດ້ອົບອຸ່ນແດ່ໜ້ອຍໜຶ່ງວ່າຊັ້ນຊະ ແລ້ວມື້ນີ້ພັດບໍ່ຢູ່ຊ້ຳ ໄປອີກແລ້ວພີ່ນ້ອງເນາະ. ເອົາ ກໍຍັງມີໂຄງການຕໍ່ຢູ່ພີ່ນ້ອງ ເລື່ອງເຮືອນນ້ອງໄຊເພິ່ນກໍຊິເຮັດຫ້ອງນົງຫ້ອງນ້ຳ ແລະ ເຮືອນຄົງເຮືອນຄົວນີ້ແຫຼະ ພັດງົບພັດຢ້ານມັນບໍ່ພໍບາດນີ້ພີ່ນ້ອງ. ຖາມທາງລຸງໜວດວ່າຍັງເຫຼືອຢູ່ 5 ລ້ານປາຍວ່າຊັ້ນ ທັງແຜ່ນອາລູຊິງ ຝາໄມ້ເຊລາ ໄມ້ ຍັງຂາດຫຼາຍສິ່ງຫຼາຍຢ່າງຢູ່ເນາະ. ບາງທ່ານເພິ່ນກໍວ່າ ອ້າວ ເຮັດແຕ່ຫ້ອງນ້ຳກໍພໍ ຊິເປັນຫຍັງ ບ່າວຕູນເອົາຕາມງົບວ່າຊັ້ນ. ກໍຈັ່ງວ່າເບິ່ງໄປນຳກັນແຫຼະພີ່ນ້ອງເອີຍ ແຕ່ວ່າຄ່າສ້າງນີ້ຫາຍຫ່ວງລະ 10 ລ້ານພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນກັບບ່າວຕູນເນາະ. ບໍ່ຮູ້ວ່າເພິ່ນເຮັດອີ່ຫຍັງ ອັນນີ້ຫຼ້າເພິ່ນນະ ດຽວເຂົ້າໄປເບິ່ງກ່ອນ. ຄືຈະວ່ານັ່ງກອດຕົ້ນຂີ້ເຫຼັກຄັກແທ້ໆ ຫັ້ນນະ. ໂອ້ ໄປໆ ດຽວເຂົ້າໄປເບິ່ງນຳກັນພີ່ນ້ອງ. ຫຼືວ່າຫົດຜັກຫົດຫຍ້າບໍ່ ຫຼືວ່າຈັ່ງໃດ? ໂອ້ ກົ້ມເງີຍກົ້ມເງີຍຢູ່. ຫຼັງຈາກທີ່ທາງບ່າວຕູນໄດ້ອອກມາຈາກບ້ານນ້ຳຍືງເນາະ ຊຶ່ງໄປຫາທາງອີກຄອບຄົວໜຶ່ງວ່າຊັ້ນຊະ ແມ່ລ້ຽງດ່ຽວ ສຸດຈະສູ້ລາວກໍໄດ້ ຜົວລາວນັ້ນໄດ້ປະຢ່າຮ້າງກັນໄປແລ້ວວ່າຊັ້ນເນາະ ປະຢ່າຮ້າງກັນໄປແລ້ວກໍເລີຍທົນບໍ່ໄຫວກັບພຶດຕິກຳຂອງຜົວທີ່ເພິ່ນພົວພັນໃນສິ່ງທີ່ມັນບໍ່ດີວ່າຊັ້ນຊະເນາະ ແລ້ວກໍເລີຍທົນບໍ່ໄດ້ ກໍຈຳເປັນຕ້ອງໄດ້ຢ່າຮ້າງ ກໍເລີຍຫອບລູກຫອບເຕົ້າມາຢູ່ນຳແມ່ບ້ານເກີດເມືອງນອນ ເຊໂປນພີ້ພີ່ນ້ອງເອີຍເນາະ. ກໍຄືເຫັນນັ້ນແຫຼະ ເຮືອນຊານລານແປ້ນເພິ່ນກໍໄດ້ ເຮັດຫຍັງ? ສຳບາຍດີລະ ນັ່ງກອດຕົ້ນຂີ້ເຫຼັກບໍ່? ແມ່ນ. ຮະ? ນັ່ງພັກ. ຍັງນັ່ງກອດຕົ້ນຂີ້ເຫຼັກຢູ່ລະບ່າວເບິ່ງນີ້ນະ. ບໍ່ແມ່ນສາວພອນ ບ່າວແມັກກອດກົກເປົ້າໃດເນາະ ບໍ່ແມ່ນເດ້. ເອົາ ໜິບໄມ້ໃຫ້ບ່າວນີ້ ຫົດຜັກ. ໂດຍ. ແລ້ວແຫຼະ? ແລ້ວແລ້ວ. ອໍ ເປັນຫວັດ. ເປັນຫວັດ. ເອົ້າ ໄດ້ຊື້ຢາກິນຢູ່ບໍ່? ບໍ່ໄດ້ຊື້. ຫັ້ນ ພໍ່ຈະມາມື້ວານນີ້ ບໍ່ໄດ້ພາໄປຊື້ບໍ່ຊະ? ມື້ວານນີ້ບໍ່ໄດ້ໄປຊື້. ພໍ່ຈະໄປແຕ່ເຊົ້າພຸ້ນນະ? ໂດຍ. ຄືບໍ່ໃຫ້ພໍ່ຊື້ຢາໃຫ້ກ່ອນ ແລ້ວຈັ່ງຄ່ອຍໄປ? ພໍ່ໄປແຕ່ 5 ໂມງ. ບໍ່? ໄປແຕ່ເຊົ້າແຮງ. 5 ໂມງເຊົ້າ. ມື້ນີ້ຂ້ອຍກໍບໍ່ໄດ້ໄປໃສ ຢູ່ແຕ່ເຮືອນ. ຈັກບໍ່ມີແຮງຊິໄປໃສ. ບໍ່ມີແຮງຊິໄປໃສ. ຊິໄປທາງໃດຊະ? ຢູ່ເຮືອນ. ໂຮງຮຽນກໍບໍ່ໄດ້ເຂົ້າ. ໂດຍ. ວັນອາທິດເນາະ. ນັ້ນແຫຼະ ຖືກຕ້ອງແລ້ວລະ ບໍ່ສຳບາຍກໍພັກຜ່ອນ ກົງກັບວັນພັກວັນຜ່ອນແດ່ ວັນຢຸດ. ແມ່ນຢູ່ບໍ່ໄດ້ພັກນີ້ນະ? ໝູ່ແມ່ນນອນເບິ່ງກາຕູນຢູ່ເທິງເຮືອນພຸ້ນປະຈັກ. ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງບໍ່? ເປັນຈັ່ງໃດທີວີເຈົ້າ ໄດ້ເບິ່ງຊັດເຈນແລ້ວບໍ່? ໂດຍ. ໂອເຄແລ້ວເນາະ. ໂດຍ. ບັດຖືກນີ້ ສ້າງຈູນໜ້ອຍດຽວກໍໄດ້ແລ້ວ. ຮະ? ບັດຖືກນີ້ສ້າງຈູນໜ້ອຍດຽວກໍໄດ້ແລ້ວ. ບາດມັນຖືກນະ? ໂດຍ. ກ້ອງມັນນັ້ນບໍ່? ໂດຍ. ສ້າງເພິ່ນຈູນໜ້ອຍໜຶ່ງ. ໂດຍ. ໄດ້ແຫຼະ. ໂດຍ. ໄດ້ ເສຍໃຫ້ເພິ່ນເທົ່າໃດນະ? 60 ພັນ. 60 ພັນ. ໂດຍ. ຄ່ານ້ຳຄ່າໃນເນາະ. ມື້ວານນີ້ພີ່ນ້ອງ ທາງບ່າວຕູນໄດ້ເອົາເຂົ້າມາມອບໃຫ້ທາງອີ່ຫຼ້າເພິ່ນ ແລ້ວພ້ອມໄຂ່ນຳແດ່ ມີ ຍັງວ່າຄິດຂະໝຳຂະໝຳຢູ່ ຕາຍຄັກໆ ບາດນີ້ວ່າ ເອັນເສຍແທ້ໆ ບາດນີ້ວ່າ ສອງສອບພຸ້ນ ສອບລະ 50 ໂລ ພີ່ນ້ອງ ບັງເອີນພໍດີ ພໍ່ເພິ່ນກໍມາທັນຈັງຫວະພໍດີ. ເອົ້າ ດີແລ້ວຊັ້ນ ພໍໄດ້ອັນໂຈມເຂົ້າຊ່ອຍກັນບາດນີ້ວ່າ ພໍໄດ້ບ່າວບຸນຄົງເພິ່ນ ພີ່ນ້ອງ. ມານຳໃຜ? ຮະ? ມານຳລຸງຄຳ. ແມ່ນລະ. ສອງຄົນບໍ່? ສອງຄົນ. ໂດຍ. ໃຜມາຫາເຈົ້າມື້ນີ້? ບ່າວລາວ. ບ່າວລາວ. ໂດຍ. ຈານລາວສະຕູດິໂອເນາະ. ໂດຍ. ທາງລາວບ່າວຫາກໍອອກມາແຕ່ພຸ້ນ ບ້ານຫ້ວຍຍືງ. ຈັກຢູ່ບໍ່? ນີ້ແຫຼະພີ່ນ້ອງ ທາງບ່າວຕູນວ່າຊິ ຖ້າມີເວລາ ແລະ ມີໂອກາດ ວ່າຢາກໃຫ້ອີ່ຫຼ້າໄຊເພິ່ນນີ້ໄປນຳ. ເຈົ້າເຫັນຢູ່ບໍ່ຄລິບລາວບ່າວຖ່າຍລົງ? ບໍ່ໄດ້ເບິ່ງຄລິບ. ມີທາງອີ່ຫຼ້ານ້ອຍເພິ່ນຜູ້ໜຶ່ງ 8 ປີນີ້ແຫຼະ. ເພິ່ນບໍ່ເວົ້າຫຍັງເລີຍ ທາງລາວບ່າວຖາມກໍໄດ້ ເວົ້າໄດ້ຢູ່ ຫາກແຕ່ວ່າບໍ່ເວົ້າໄດ໋. ແຕ່ແມ່ນັ້ນເວົ້າເປັນຢູ່ພີ່ນ້ອງເນາະ ເວົ້າຍາມໃດດ້ວຍຄວາມທີ່ແບບວ່າ ມັນຕຳໃຈທີ່ຜ່ານມາ ທັງຮ້ອງທັງໄຫ້ລາວກໍໄດ້ ຈັກຄວາມຊິວ່າ. ຫົດແລ້ວລະຜັກນະ? ແລ້ວແລ້ວ. ແລ້ວຮຽບຮ້ອຍແລ້ວ. ຂ້ອຍຈົນຊິຮ້ອງຊິໄຫ້ເປັນຫວັດ. ເປັນຫວັດ ເປັນຫວັດກໍຊິໄຫ້ບາດນີ້. ກໍຊິໄຫ້ແລ້ວ ມັນໜັກແຮງ ຫາຍໃຈກໍບໍ່ໄດ້. ໂອ້ ຕອນກາງຄືນ. ທິຟຟີກໍບໍ່ມີ. ຕາຍ ດີຄໍເຈນກໍບໍ່ມີພີ່ນ້ອງ ທາງບ່າວຕູນກໍບໍ່ໄດ້ເອົາຕິດລົດມາຊ້ຳເນາະ ມີກໍຢູ່ເຮືອນພຸ້ນ. ໂດຍ. ແລ້ວກັນບາດນີ້. ມື້ນີ້ຊິໜາວ ມື້ວານນີ້ຊິຮ້ອນ ເຮືອນເອື້ອຍນຳ. ຮ້ອນໆ ອັນນີ້ ຫຼັງຈາກເມືອເຮືອນເອື້ອຍນຳແລ້ວ ແລ້ວຂ້ອຍໄປຊື້ໄອສຄຣີມຂ້ອຍກິນ ກິນວິດນັ້ນລະເປັນໄຂ້ເລີຍ ຮ້ອນແຮງ. ໂຢ ແນວມັນແຫຼະ ຄຳວ່າແນວນະ. ຮ້ອນ ຮ້ອນແລ້ວ. ອາກາດມັນຮ້ອນ ເຮັດຈັ່ງໃດຊະ? ພະເຈົ້າພັດຍັງອັນໄປກິນແນວຫວານຢູ່. ໄອສຄຣີມກິນແນວເຢັນແຫຼະ. ເຢັນໆ ຫວານໆ ນະ ຮຽບຮ້ອຍແລ້ວແຫຼະ. ໜຶ່ງມາອາກາດມັນແປປວນນີ້ ເຫັນບໍ່? ຊ່ວງເຊົ້າໆ ນີ້ຮ້ອນພີ່ນ້ອງ ຕົກບ່າຍ 2 3 ໂມງມານີ້ເລີ່ມໜາວໆ ບາດນີ້. ນີ້ແຫຼະ. ຂ້ອຍວ່າຊິເບິ່ງນ້ອງ ນ້ອງເບິ່ງຂ້ອຍເດ້. ແມ່ໄປອຸ່ນເຂົ້າແຕ່ 5 ໂມງ ຂ້ອຍບັດເປັນໄຂ້ຊ້ຳ ຂ້ອຍນອນຕາຍແງະຢູ່. ນ້ອງຂ້ອຍເຝົ້າຂ້ອຍເດ້ ບາດທີນີ້ ຂ້ອຍວ່າຊິເຝົ້ານ້ອງ ຂ້ອຍບໍ່ຮູ້ຫຍັງເລີຍ ເອົານອນຫຼັບເສີຍ ຂ້ອຍລືມເລີຍເດ້ ວ່ານັ້ນ ຕາຄືມັນຢາກນອນແຮງ ຕາກະໜັກ ມັນຫຍັງກະໜັກໝົດ ກະເປັນກະໂຕ. ກະເລີຍເຮັດວ່າຊິເຮັດແບບນີ້ຊື່ໆ ແຕ່ເຜີນອນແລ້ວ ເອົ້າ ຂ້ອຍກະງົງຄືກັນ ເອົ້າ ເອົ້າ ຂ້ອຍມານີ້ໄດ້ຈັ່ງໃດ? ຕາຍເຈົ້າຕາຍບາດນີ້ ເອົ້າ ເອົ້າ ເອີ ເອີບ ເອີບ ເອົ້າ ກົວ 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 ໄລ່ມັນອອກກັນເບິດ ກົວ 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 ກົວ. ໂອ້ ຫຼາຍອີ່ຫຼີເປັດນີ້ກະເນາະ ເອົ້າ ຕາຍແລ້ວຫະ ຕາຍ ບໍ່ ປິດນີ້ກ່ອນ. ໂອ້ຍເນາະ ເປັດເຈົ້າເອງບໍ່? ໂດຍ ເປັດເຮົາເອງ. 10 ປາຍໂຕພີ່ນ້ອງ ສອງ ສີ່ ຫົກ ແປດ 10 12 14 ປາດໂຕ 14 ພຸ້ນນະ. ມັນຕາຍເດນີ້ ແຕ່ກ່ອນຮອດ 20. ສອງ ສີ່ ຫົກ ແປ 8 12 14 ປາ ໝົດຕາຍເດ້. ອັນນີ້ນະ ແຕ່ກ່ອນ ກວ່າ 20 ຄັກແນ່ອີ່ຫຼີນີ້ ແຕ່ກ່ອນນະ 20 ໂຕພຸ້ນ ປະມານນີ້ແຫຼະ. ໂຄດລັອກອັນນີ້ເນາະ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດຊັ້ນບາດນີ້? ກະນັ່ງຖ້າ ນັ່ງຖ້າຈົນມັນດີພຸ້ນແຫຼະ. ນັ່ງຖ້າຈົນມັນດີ ມັນບໍ່ດີແລ້ວ ບໍ່ຫາຊື້ຢາມາກິນເຮີ້ຍ. ເຮົາຊິໄປຊື້ແຕ່ບໍ່ມີລົດ. ລົດເຈົ້າເດ້ຊະ? ລົດພໍ່ເອົາໄປແລ້ວ. ພໍ່ເອົາໄປແລ້ວ. ໂດຍ. ນັ້ນ ຍາກໝ່ອງນີ້ແຫຼະນີ້ເນາະ. ລົດລຸງລົດປ້າເດ້ ບໍ່ມີບໍ່? ມີແຕ່ເຮົາບໍ່ກ້າຂັບດອກລົດເພິ່ນ. ຮະ? ມີແຕ່ເຮົາບໍ່ກ້າຂັບລົດເພິ່ນ. ບໍ່? ບໍ່ກ້າຂັບ. ໂດຍ. ໃຫ້ແມ່ເຈົ້າລະຂັບ. ຢ້ານມັນເປັນຫຍັງຂຶ້ນມາເຮົາກໍຍາກ. ໃຫ້ແມ່ເຈົ້າລະຂັບໄປ ເຈົ້າກໍເອົານ້ອງຖ້າ. ເຈົ້າ ຖ້າພໍ່ເມືອພຸ້ນແຫຼະ. ຮະ? ຖ້າພໍ່ເມືອພຸ້ນແຫຼະ. ຖ້າພໍ່ເມືອ. ໂດຍ ຖ້າພໍ່ມາກ່ອນ. ຖ້າພໍ່ເຈົ້າມາ. ໂດຍ. ມື້ໃດພໍ່ເຈົ້າມາ? ບໍ່ຮູ້ຄືກັນແຫຼະ. ຫັ້ນ ເຈົ້າບໍ່ໄດ້ຖາມພໍ່ເຈົ້າບໍ່ມາມື້ຄືນນີ້? ບາງເທື່ອກະ ມື້ນີ້ກະມາ ມານອນຢູ່ນີ້ບໍ? ມັນໃກ້ບໍ່? ໂດຍ. ຂ້ອຍກໍເລີຍບອກເພິ່ນວ່າຊື້ຢາແດ່ເດີ. ແນ່ ໃຄຢູ່ດອກກັນ ເຈົ້າວ່າລາວລືມບໍ່ຈັກ ໂທຖາມໃໝ່ເບິ່ງດູຫາ. ລາວມັກອີ່ຫຼີລືມແຫຼະ ພໍ່ຂ້ອຍຂີ້ລືມອີ່ຫຼີ. ໂທເບິ່ງດູຫາ ຖາມພໍ່ເບິ່ງ ພໍ່ຊິມານອນພີ້ບໍ່ ວ່າແນວນີ້. ແມ່ນຫຍັງພີ່ນ້ອງ ລາວມາພັກ ມາຍ້າຍມາຢູ່ໃກ້ແລ້ວກໍເລີຍຖືໂອກາດ ເຮົາຖາມເພິ່ນກ່ອນ. ໂທເບິ່ງກ່ອນ ຖາມເບິ່ງກ່ອນ. ສັນຍານກໍມັນຕິວໆຢູ່. ພໍ່ມາກໍພໍດີແລ້ວ ໃຫ້ພໍ່ແວະຊື້ມາເລີຍ. ເປັນຫວັດພີ່ນ້ອງເອີຍ ໄຂ້ຫວັດວ່າຊັ້ນຊະເບິ່ງ. ຈັກຜູ້ໃດໂທເຮົາເນາະ. ຫື? ຄົນໂທເຮົາ. ໃຜໂທຫາ? ບໍ່ຮູ້ຄືກັນ. FC ບໍ່? ໂດຍ. ເພິ່ນໂທມາຫຼິ້ນນຳບໍ່? ໂດຍ. ໂທມາກັບເພິ່ນຊິຍາກຫຍັງ? ເຂົາບໍ່ໄດ້ຢູ່ເຮືອນມື້ກີ້ນີ້ເດ້. ໄປເຮືອນພຸ້ນ. ບໍ່ ເພິ່ນໂທມາຫຼິ້ນນຳກໍຮັບເພິ່ນ. ຂ້ອຍກິນເຂົ້າຫາກະເທື່ອໜຶ່ງໄດ້ມື້ນີ້. ເບິດມື້ນັ້ນນະ? ໂດຍ. ກິນເຂົ້າເທື່ອດຽວ? ກິນໝີ່. ເອົ້າ ມັນບໍ່ຢາກ. ກໍແນວມັນແຫຼະ ຄຳວ່າບໍ່ສະບາຍແລ້ວມັນແນວນີ້ ເປັນໄຂ້ເປັນຫວັດນະ. ຢູ່ໃສເນາະ ເຟສພໍ່ເຮົາຫາກໍຍາກອີ່ຫຼີເວີຍ. ເຮົາບໍ່ໄດ້ໂທຫາກັນບໍ່ຊະ? ໂທ ແຕ່ມັນມີ FC ຫຼາຍທັກມາຫາເດ້ ແລ້ວມັນຢູ່ລຸ່ມ. ພິມເອົາ ຊື່ເຟສພໍ່ເຈົ້າຈັ່ງໃດ? ອັງກິດແລ້ວ ບໍ່ຮູ້ຄືກັນ ພາສາອັງກິດ. ຄ່ອຍໆຫາແຫຼະ. ນີ້ ໄດ້ລະ. ຍາກອີ່ສັງ ໂທເບິ່ງ. ເຟສເພິ່ນຢູ່ເທິງສຸດ. ແຕ່ວ່າມື້ກີ້ບໍ່ມີສັນຍານ ເຮົາກໍເລີຍເລື່ອນ. ປົວ ມາຈູມາ ສະບາຍດີ ເພິ່ນວ່າເມືອ. ຮະ? ມາຈູມາ ຢູ່ໃສ? ສະບາຍດີ. ໂດຍ. ເພິ່ນເມືອຫັ້ນນະ. ກຳລັງຊິມາບໍ່? ໂອ້ຍ ແມ່ນລະ. ຈັ່ງເຮົາເລື່ອງຄືເນາະ. ຈັ່ງເຮົາໄປໄອ້ເຣາະ ຈັ່ງເຮົາໄປ ຈັ່ງເຮົາຢ່າດີໄຂ້ຫວັດເນາະ. ຈັ່ງເຮົາກໍນົກກໍບໍ່ ກໍເຮົາໄປໄອ້ເຣາະເອີຍ. ມຶງຕຶບ ແຕ່ວ່າຊື້ຢາດີເຈັບຄໍນັ້ນກັບຢາດີໄຂ້ຫວັດ. ອາການເຈົ້າເປັນແນວໃດຊະ? ມີໄຂ້? ເປັນຢ່າງທີ່ເຫັນນີ້ແຫຼະ ບໍ່ມີ ມັນໜັກກະຕົ້ນກະຕໍ ຫົວກະ ມັນໜັກກະຕົ້ນກະຕໍ ແລ້ວກະລະໄອ ແລ້ວເຈັບຄໍ. ຫວັດລົງຄໍນະ. ນະ. ກຳລັງໄປເຊໂປນໄວ້ ຈັ່ງເອົາອັນນັ້ນມາ. ເພິ່ນວ່າໄປເຊໂປນ. ເຈົ້າ ສະບາຍດີເວີຍ. ສະບາຍດີ. ໂດຍ ໂດຍ ຢ່າລືມຊື້ຢາມາໃຫ້ລູກເດີ. ເພິ່ນກຳລັງຊິໄປຊື້ຢູ່ເຊໂປນ ແລ້ວໄປຊື້ເຂົ້າໃຫ້ອີນາງ. ອໍ ບັດເລີຍ. ມາພັກຢູ່ພີ້ເນາະ ແຕ່ລະມື້ ໄກຢູ່ດອກ ມັນບໍ່ໄກປານໃດ. ຢູ່ນີ້ ຢູ່ບ້ານ. ຢູ່ບ້ານໃດລະ? ບ້ານຫ້ວຍແຈ້ງ ຫຼືບໍ່ ຫຼືບໍ່ຮອດ. ບ້ານຫ້ວຍແຈ້ງ. ໂດຍ ບໍ່ຮອດ. ໃກ້ໆ ບ້ານຫຍັງນີ້ວະ? ໄກດອກ ຄຳວ່າຫ້ວຍແຈ້ງ ທາງຂຶ້ນມານີ້. ບໍ່ຮອດດອກ ບ້ານຫ້ວຍແຈ້ງ ບໍ່ແມ່ນ ຈັກບ້ານຫຍັງແລ້ວ ລືມລະ ແຖວເມືອງແສນບໍ? ອໍ ເມືອງແສນກໍໃກ້ໆນີ້ແຫຼະ ທາງຂຶ້ນມານີ້. ໂດຍ. ກໍບໍ່ໄດ້ໄກປານໃດ ຍັງບໍ່ທັນຮອດເຊໂປນຊ້ຳເນາະ ລົງໄປພັກຢູ່ນີ້ ໄກຢູ່. ເອົາລະ ອົດເອົາ ບັດນີ້ມີແຕ່ຖ້າໃຫ້ພໍ່ຊື້ຢາມາໃຫ້. ໂດຍ. ສົມມັນໄປຊື້ແຕ່ມື້ວານນີ້. ໃຜ? ຢານັ້ນ. ບໍ່ໄດ້ໄປຊື້. ນັ້ນ ໃຫ້ພໍ່ຊື້ໃຫ້ລະ ມື້ວານນີ້ພໍ່ມາຢູ່ ເພາະວ່າມື້ເຊົ້ານີ້ໄປແຕ່ເຊົ້າ ແມ່ນບໍ່? ໂດຍ. ຖືວ່າມື້ນີ້ໜັກສຸດ. ນັ້ນ. ມື້ວານນີ້ຍັງໄຂ້ໆ ໄອຊື່ໆ ເຈັບຄໍກັບໄອ. ມື້ນີ້ນີ້ເປັນໄຂ້ນຳ ໜັກຫົວນີ້ບໍ່? ໂດຍ. ເມື່ອຍແລ້ວກໍຕົນກະໂຕ. ເມື່ອຍແລ້ວບໍ ແນວມັນແຫຼະ ຊັ້ນຊິວ່າເປັນໄຂ້. ປ້າ ແຕ່ກ່ອນປ້າຂ້ອຍວ່າຊິຊວນເພິ່ນຢູ່ເມືອງຫວຽດເດ້ ປ້າເຮົາເພິ່ນມານີ້ ແລ້ວເພິ່ນວ່າຊິຊວນຂ້ອຍໄປ ໄປນັ້ນເພິ່ນເຫັນອາການຂ້ອຍ ເພິ່ນວ່າ ບໍ່ເປັນຫຍັງ ບໍ່ໄປກໍໄດ້ ເພິ່ນວ່າ ເຈົ້າຢູ່ເຮືອນຊະ. ທີແລກວ່າຊິຊວນປ້າເຈົ້ານີ້ ຊິຊວນເຈົ້ານະໄປຊາຍແດນຫວຽດ. ບໍ່ແມ່ນ. ຮະ? ໄປຫານັ້ນ. ຫາຫຍັງ? ຫາຜັກຫຍັງ ລືມ ຜັກກູດ. ໄປຫາຜັກກູດ. ໂດຍ. ຢູ່ໃສ? ພຸ້ນ ຢູ່ປ່າພຸ້ນແຫຼະ ຢູ່ປ່າຢູ່ພູພຸ້ນແຫຼະ. ແລ້ວເພິ່ນເຫັນຂ້ອຍບໍ່ສະບາຍ ເພິ່ນກໍເລີຍວ່າ ບໍ່ເປັນຫຍັງ ຖ້າມື້ໜ້າອີກກໍໄດ້. ແຕ່ວ່າຊິຊວນຫຼານໄປຫາຜັກ. ໃຊ່ ເພິ່ນວ່າ ໂອ້ ອາການເຈົ້າໜັກແຮງ ຢູ່ເຮືອນຊະ. ກໍໄດ້ນະ ນີ້ຍັງໄຂ້ ຂ້ອຍຍັງໄຂ້ໆ ແລ້ວໄດ້ວິນຫົວ ບໍ່ແມ່ນໜັກກະຕົນກະໂຕ ຂ້ອຍກິນສົ້ມໝົດຄົກໜຶ່ງ. ເປັນໄຂ້ກໍກິນສົ້ມ. ຈົນໄຂ້ໆເດ້ ກິນສົ້ມ ໄຂ້ໆແດ່. ມັນຊິໜັກຕື່ມມັນຕິລະບ່າວອະ. ບໍ່ວ່າໜັກ. ຢ້ານວ່າ. ບໍ່ ແຕ່ກ່ອນຂ້ອຍນອນຕະຫຼອດ. ແລ້ວບັດທີນີ້ກະວ່າຂ້ອຍຢາກກິນສົ້ມແຮງ ຂ້ອຍວ່າ ຂ້ອຍຊວນເອື້ອຍຂ້ອຍ ຕຳສົ້ມບໍ່? ຕຳໆໆໆ. ສົ້ມຫຍັງຫັ້ນນະ? ສົ້ມໝາກມ່ວງ. ສົ້ມໝາກມ່ວງ. ມ່ວງໃຫຍ່. ວ່າແລ້ວເນາະ ພີ່ນ້ອງເອີຍ. ເອົາ ໄຄຢູ່ດອກ ຊັ້ນພໍ່ມາແຫຼະເນາະ. ເບິ່ງ ແຕກເບິດແລ້ວບໍ່ ຜັກຫຍ້າກາຫຸ່ນນີ້ນະ? ໂດຍ. ຮະ? ໂດຍ. ຮຽບຮ້ອຍແລ້ວ. ໂດຍ. ພຸ້ນ ໃຊ້ອັນໃນຜັກ ອັນກາດນັ້ນນະ. ນີ້ບໍ່ເຫັນບໍ່? ໃນໃດ? ນີ້. ອໍ ອັນຈຸ້ມໂຕນີ້ບໍ່? ໂດຍ. ບາດມັນແຕກແລ້ວກໍຂະຫຍາຍອອກເດີ. ໂດຍ. ບາດເຈົ້າກໍເຮັດໜານມັນອີກຕ່າງຫາກ ຈັ່ງອັນນັ້ນແດ່. ອັນນັ້ນໃນຜັກບົ້ງຫັ້ນນະເນາະ. ໃນຜັກບົ້ງບໍ່ນັ້ນນະ? ໂດຍ. ແລ້ວຮຽບຮ້ອຍທາງນີ້. ນຶກວ່າອີຫຼ້ານັ່ງກອດກົກຂີ້ເຫຼັກຢູ່ຊີ້ດອກນະ. ຂ້ອຍນັ່ງໄລຟ໌ສົດ. ນັ່ງໄລຟ໌ສົດ? ແມ່ນ. ເອົ້າ ໄລຟ໌ສົດອີກບໍ່ນະ? ໂອ້ ບໍ່ມີອັນນິດບໍ່ຢູ່ເຮືອນນັ້ນນະ? ໃສ? ນິດບໍ່ມີບໍ່ ຈັ່ງບໍ່ນັ່ງໄລຟ໌ສົດຢູ່ເຮືອນ? ໄລຟ໌ສົດຂາຍຫຍັງ? ໄລຟ໌ສົດອັນ ຣີວິວອັນປູກໝາກແຕງນີ້. ອາໂກຍ ຣີວິວຜັກຂີ້ເຫຼັກ. ຣີວິວຜັກຂີ້ເຫຼັກ. ບໍ່ແມ່ນຣີວິວ ເຮົາກະໄລຟ໌ສົດຫຼິ້ນຊື່. ໄລຟ໌ສົດກ່ຽວກັບຫຍັງ? ກໍບໍ່ໄດ້ກ່ຽວກັບຫຍັງ. ສະບາຍດີພີ່ນ້ອງ ຕອນນີ້ນ້ອງໄຊຢູ່ສວນເດີ ຊິບໍ່? ບໍ່. ກຳລັງຫົດໝາກແຕງຊິບໍ່? ຫົດຮຽບຮ້ອຍແລ້ວ. ສະບາຍດີ ມື້ນີ້ກໍມາພົບມາພໍ້ກັບນ້ອງໄຊອີກເທື່ອໜຶ່ງເນາະ. ພີ່ນ້ອງ ມື້ນີ້ນ້ອງໄຊກະຢູ່ເພິ່ນໝ່ອງກົກຂີ້ເຫຼັກເນາະ. ຢູ່ໝ່ອງສວນ. ຢູ່ກົກຂີ້ເຫຼັກ ຕົ້ນຂີ້ເຫຼັກນີ້. ນີ້ຜັກຂີ້ເຫຼັກກໍງາມແຮງເນາະ. ຄົນກັບຜັກຂີ້ເຫຼັກ ຜັກຂີ້ເຫຼັກງາມກວ່າຄົນນະໄດ໋. ນີ້ຂ້ອຍວ່າ ແບບທຳນອງນັ້ນເລີຍ. ເຈົ້າກໍມີມວຍເຈົ້າຢູ່ເນາະ. ມີ ເປັນຫຍັງຊິບໍ່ມີ? ເອົາ ພີ່ນ້ອງເນາະ ກະໃນຮູບແບບຂອງເພິ່ນວ່າຊັ້ນຊະ. ໃສບອກໃຫ້ຫາຄ້າງມາໃສ່ນະ? ຍັງບໍ່ທັນໄດ້ຫາເທື່ອ. ຕັດມາຊັກຄ້າງໃຫ້ມັນເດີ. ໂດຍ. ບ່າວ ພຸ້ນ ໝ່ອງນັ້ນ. ອັນໃດ? ນີ້ ຕັດໝ່ອງນີ້ໂລດແຫຼະ. ນັ້ນແຫຼະ ບັດແລ້ວເຈົ້າກໍຕັດມາແລ້ວສຽບໃສ່ ສຽບໃສ່ນັ້ນ. ໂດຍ. ມັນອອກເຄືອແລ້ວ ຈົນອອກຫຼອກແລ້ວນະ ເປັນຫຼອກແລ້ວບໍ່ຈັກ. ໂອ້ຍ ບໍ່ສຳບາຍເພິ່ນກໍໄດ້. ໄປຫຼັກ 20. ໄປສັງຫຼັກ 20? ບໍ່ ເພງນະ. ອໍ ເພງຊື່ໆ. ຫຼັກ 20 ຈັກຢູ່ບໍ່ ຫຼັກ 20 ນະ? ບໍ່ຮູ້. ແນ່ ບໍ່ຈັກຫຼັກ 20 ຊ້ຳບາດນີ້. ບ່າວຮູ້ບໍ່? ບໍ່ຮູ້ແລ້ວ. ລາວເວົ້າກໍເວົ້າໄປຊື່. ໂອ້ຍ ເອົາ ມ່ວນຊື່ນໂທແຊວເດີພີ່ນ້ອງເດີເນາະ. ມາຫາອີຫຼ້າເພິ່ນມື້ນີ້ກໍບໍ່ສຳບາຍວ່າຊັ້ນ ອາການໜັກເລີຍ. ພໍດີພໍ່ເພິ່ນກຳລັງກັບມາຊື້ຢາມາໃຫ້ວ່າຊັ້ນ. ປິດດີໆເດີຫຼ້າເດີ. ໂດຍ. ປິດດີໆ. ດຽວໄປເບິ່ງໄມ້ກ່ອນພີ່ນ້ອງ ມັນຊິເປັນຕາໄດ້ຢູ່ບໍ່ ຫຼືວ່າຈັ່ງໃດ? ຢູ່ໃນຕາລ່າງນີ້ກໍໄດ້. ເຫຼືອຈັກເຊັນນີ້ນະ? ເຊົາແລ້ວບໍ່ທາງນັ້ນ? ໄປຫຼັກ 20. ຍັງຢູ່. ເອົ້າ ໂອ້ ແລ້ວອັນນີ້ເນາະ. ສະບາຍດີລະ ສະບາຍດີ. ໂອ້ຍເນາະ ເປັນໄຂ້ທາງນັ້ນກໍໄດ້. ເອົາ ດຽວເບິ່ງໄມ້ເສັ້ນກ່ອນ ຍັງເຫຼືອໂຕນີ້ບໍ່ນາງ ໄມ້ນະ? ໂດຍ. ອໍ ໂຕນີ້ມັນຄືງຸດແທ້. ໜຶ່ງ ສອງ ສາມ ສີ່ ຫ້າ ປະມານສີ່ຫ້າໂຕນີ້ເນາະ ສີ່ຫ້າເສັ້ນ. ມັນຊິບໍ່ພໍໃນໂຕນີ້ອີກແລ້ວພີ່ນ້ອງເອີຍ. ອ່ະ ດຽວຈັ່ງວ່າກັນພີ່ນ້ອງເອີຍ ມີງົບມາສ່ຳໃດກໍເຮົາກໍເຮັດໄປສ່ຳນັ້ນແຫຼະເນາະ. 10 ເສັ້ນແດ່ນີ້. 10 ເສັ້ນ ຮອດໄດ້ເບິດທຸກໂຕບໍ່ລະ? 10 ເສັ້ນ ໄມ້ນີ້ແຫຼະ. ເອົາ ດີແລ້ວ ຊັ້ນກໍວ່າໄດ້ລະເນາະ. ກໍຍັງບໍ່ໄດ້ເທື່ອດອກ. ເອົາໃນສ່ວນທີ່ມັນໄດ້ຫັ້ນແຫຼະ ໃນສ່ວນທີ່ມັນມີຫັ້ນແຫຼະເນາະ. ມັນຂາດເຫຼືອຈັ່ງໃດກໍຈັ່ງຄ່ອຍວ່າກັນ. ມີແຕ່ວ່າຖ້າພໍ່ຊື້ຢາມາເທົ່ານັ້ນແຫຼະເດີ. ໂດຍ. ເຊົາໄວໆ ທັງນ້ອງທັງເອື້ອຍ ເປັນໄຂ້ກໍໄດ້ ບໍ່ສະບາຍ. ຂ້ອຍຕິດແຕ່ນ້ອງນີ້. ຕິດແຕ່ນ້ອງ. ຫອມລາວຕະຫຼອດເດ້. ຮຽບຮ້ອຍຕິ? ຮຽບຮ້ອຍ. ເນາະ ໂອ້ຍ ອາກາດມັນແປປວນແດ່ນຳຫັ້ນແຫຼະ. ໂດຍ ເຮັດໄດ້ຊະ ດຽວມັນກະເຊົາ ບໍ່ເປັນຫຍັງດອກ. ມີແຕ່ຄົນໄຂ້ຄົນໜາວ. ຄືໃສ່ຂາສັ້ນໃຫ້ຄັກແທ້ບາດນີ້ ນີ້ກໍໄດ້ເວີຍ. ມັນຮ້ອນ ໂຕມັນ ຮ້ອນບໍ່? ແມ່ນ ແຕ່ມີແຕ່ເຈັບຄໍນີ້ ໄອ ແລ້ວກະຈະມູກນີ້ຊື່ໆ. ໄຂ້ມັນບໍ່ໄດ້ ໄຂ້ນະບໍ່ມີ. ເປັນຫວັດ ຫວັດລົງຄໍ. ກິນຢາບໍ່ຊະ? ກິນຢານຳຢູ່ບໍ່? ນີ້ກໍໄດ້ ກິນໄດ້. ເອົາເຊົາໄວ ໆ. ໄອກໍຂີ້ມູກຍ້ອຍນັ້ນແຫຼະ. ຄືແຕ່ຜູ້ໃຫຍ່ ບໍ່? ເຊົາໄວໆເນາະ ມີແຕ່ວ່າກິນຢາໄປນຳຫັ້ນແຫຼະ. ແມ່ນ ເຮົາໝົດ ເນາະ ຕູ້ມາຕູ້ກໍເບິດ ເປັນເບິດເລີຍ. ແມ່ນ ເຈີຊຶກໜັກໄດ໋ສາຍນີ້ ມີແຕ່ຄຳໄດ້ເຂົ້າຫຼັງໃດນີ້ກໍບໍ່ແມ່ນຂອງຂ້ອຍເນາະ. ຄັນທໍລະມານແບບນີ້ຕາຍດີກວ່າເວີຍ. ເອົ້າ ທໍລະມານແບບນີ້ນະຕາຍດີກວ່າ. ເອົ້າ ຕາຍໄປບາງເທື່ອມັນໜັກກວ່າເກົ່າເດ້ ເຮັດໄດ້ຊະ. ຈະເກີດໃໝ່ ບໍ່ແຮງອີກແລ້ວເຈົ້າ. ຢ່າເວົ້າຈັ່ງຊັ້ນ ໃຫ້ມັນດີມັນເຊົາພຸ້ນ. ໄປ ບາດນີ້ທັງບ່າວໄປວຽກຕໍ່ກັນ ໄປເອົາຂະໜົມນຳບ່າວໄປ. ໂດຍ. ເອົາຂະໜົມແຮງນັບ. ບໍ່ຕ້ອງກິນບໍ່ຊະ? ກໍກິນ ບໍ່ກິນກໍຢ່າເນາະ. ຊັ້ນບໍ່ໄດ້ໃຫ້ໄດ໋. ກິນເນາະ. ເອົ້າ ກິນຂະໜົມນີ້ເປັນຫວັດເປັນໄອນີ້. ໃຫ້ນ້ອງກັບປ້າ. ໂອ້ຍ ບໍ່ຕ້ອງກິນ ບໍ່ຕ້ອງກິນ ເຂົາວ່າແນວນະ. ເອົາ ຫຍອກນ້ອງເພິ່ນພີ່ນ້ອງເອີຍ ເອົາຂະໜົມໃຫ້ກ່ອນ. ເຮັດແບບນີ້. ເອົ້າ ໃຈເດີ. ອຶບ ເອົ້າ ນົມ. ໂອເຄ ບາດນີ້ ພໍ່ເຈົ້າຊິມາຮອດຈັກໂມງ? ບໍ່ຮູ້ຄືກັນ. ບໍ່? ໂອ້ ໜໍ່ໄມ້ແກງແລ້ວ. ໜໍ່ໄມ້ກໍແກງພ້ອມ. ຍັງບໍ່ທັນໄດ້ແກງເທື່ອ. ໄປ ທັງລະບ່າວໄປວຽກຕໍ່ກ່ອນ. ໂດຍ ເຊົາໄວໆເດີ. ໂດຍ ຢູ່ດີມີແຮງ. ໂອເຄ ພີ່ນ້ອງເອີຍ ສະບາຍດີເດີ. ໂດຍ ໄປລະ ໄປ ໄປ ພີ່ນ້ອງ ທາງບ່າວຕູນກໍຊິໄປວຽກຕໍ່ກ່ອນ. ພໍດີຜ່ານມາທາງນີ້ກໍແວະຢ້ຽມຢາມຖາມຂ່າວທາງອີ່ຫຼ້າໄຊເພິ່ນກ່ອນເນາະ. ມາເພາະວ່າອາການບໍ່ດີ ເປັນໄຂ້ວ່າຊັ້ນ ເປັນເບິດທຸກຄົນ ພໍ່ຕູ້ແມ່ຕູ້ເພິ່ນ ນ້ອງເພິ່ນເປັນເບິດເລີຍ. ເອົາ ຈັ່ງໃດກໍໃຫ້ເຊົາໄວໆເນາະ ລະມັດລະວັງພີ່ນ້ອງເອີຍ. ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆທີ່ເຂົ້າມາຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ ລ່ຳລາແລ້ວພີ່ນ້ອງ ສຳບາຍດີເດີ.